ໃສ່ທາງຫຼັງໄປສອງຄົນເລີຍແຫຼະ. ໄປເລີຍ ໄດ້ບໍ່? ສອງຄົນບໍ່ດຽວໄດ້. ເອີ ເອົາຫຍັບໄປອີກ ມີປາເຂົ້າອີກ ເອົາຫຍັບໄປອີກ ເອົາຫຍັບໄປອີກ. ມັນຊິມາສະເຫຼົ້າເຂົ້າຕົວນີ້ເນາະ ແລ້ວຈັ່ງອອກມາເປັນຕົວນີ້ ແລ້ວອັນນີ້ແມ່ນຫຍັງ? ເຂົ້າປາຍ ເອົາເຂົ້າໃຫ້ເພິ່ນເປົາໜຶ່ງພີ່ນ້ອງເອີຍ. ໄດ້ບໍ່? ໄດ້ ເອີ ເອົາ ຂອບໃຈເພິ່ນ. ມູນຄ່າ 200,000 ກີບ. ໄດ້ຈັກກິໂລ ບໍ່ໄດ້ຕິດເລີຍເນາະ. ແລ້ວໄປສີເອົາ ແລ້ວ 200,000 ປາຍ ໄປ ຂຶ້ນໄປ. ເອີ ໄວ້ຢູ່ລຸ່ມມັນນະ ຢ່າໄວ້ໃນກະຖາງ. ເອົາໄວ້ຊັ້ນໃນກະຖາງ ເຂົາ. ເອີ ຢູ່ຫັ້ນມັນກໍ ໜູກໍບໍ່ກິນດອກ. ມາຮອດບ້ານໂສຍເປັນທີ່ຮຽບຮ້ອຍພີ່ນ້ອງ. ມື້ກີ້ນີ້ກະໄດ້ໄປລົມກັບການຈັດຕັ້ງບ້ານເພິ່ນ. ໂອ້ ເພິ່ນຕ້ອນຮັບດີ ແຕ່ເພິ່ນບໍ່ໃຫ້ເຫຼົ້າຈັກຈອກ ບໍ່ຊັ້ນຊິຫຍຸ້ງເລີຍ. ຕອນນີ້ດຽວຂໍອະນຸຍາດ ອ້າຍ ຊື່ຫຍັງເກາະ? ຂໍຖາມຊື່. ຮະ? ຄອນວິໄລ. ຄອນ ແມ່ນແຫຼະ ຄອນວິໄລເນາະ ກະເປັນຮອງນາຍບ້ານ. ນີ້ໆ ເພິ່ນ ໃສ ເຮືອນຫຼັງໃດ? ຄຳໄລ ບໍ່ໄດ້ຢູ່. ຄືເງິ້ງຄັນໄດຢູ່. ມື້ໃດຂ້ອຍໄປເອົາມັນກ່ອນເດີ. ເອີ ເຈົ້າ ເຈົ້າ. ຂ້ອຍຢາກສຳພາດນັກຂ່າວ ເຈົ້າ. ໂອ້ ໂອ້ ເຮືອນເພິ່ນ ກະຕ້ອງຂໍອະນຸຍາດກັບ FC ບ່າວຕຽງຄຳນາກາຍຫຼາຍໆເນາະ. ອັນນີ້ກະຄືໄດ້ຮັບການແນະນຳມາເນາະ ຄືຈະມີຄອບຄົວທຸກຍາກຄອບຄົວໜຶ່ງທີ່ວ່າເພິ່ນແນະນຳມາໃຫ້ບ່າວຕຽງຄຳມາເຫັນ ມາເບິ່ງເນາະ. ກະດຽວກະຊິລໍສຳພາດເພິ່ນເນາະ ເພິ່ນກະຊິໄປກາງບ້ານນີ້ແຫຼະ ລໍຕິດຕາມເບິ່ງ ເພິ່ນຢູ່ກັບໃຜເປັນຈັ່ງໃດ. ດຽວບ່າວຕຽງຄຳຈະສຳພາດເພິ່ນຈັກໜ້ອຍໜຶ່ງເນາະ. ເຂົາກໍທຸກ ບໍ່ຄືມັນ. ສະບາຍດີພໍ່. ອີພໍ່ຊື່ຫຍັງເລີ? ຫື? ຊື່ພີ່ສັງ? ອີພໍ່ຊື່ຫຍັງ? ເອີ ຄຳປິນ. ຄຳປິນ. ເຈົ້າ. ມັກອັນນີ້ຄັກ. ໂອ້ຍ ເບິ່ງກອກນີ້. ໂອ້ຍ ມັນຈັກປີລະກອກນີ້ພໍ່? 3 ປີນີ້. 3 ປີນີ້ແລ້ວ. ໂອ້ ເອີ ເປັນຈັ່ງໃດ? ອັນນີ້ເຮືອນໃຜພໍ່ອັນນີ້? ເພິ່ນບອກຄຳໄຫຼ. ຄຳໄຫຼ. ຄຳໄຫຼນີ້ແມ່ນໃຜ? ຕາຍ ແມ່ຕາຍ ຢູ່ນຳເອື້ອຍກໍຄືວ່າຫັ້ນລະ. ເອື້ອຍກໍດຽວມາແປະພຸງຫັ້ນລະ ເບິ່ງມັນ. ບາງເທື່ອເຮົາກໍນັ້ນ ມື້ໃດມັນອຶດ ມັນຍັງ ມັນຫິວເຂົ້າລະ ຕັກນ້ຳມັນດຳຖ້ວຍ ເຂົ້າສານເນາະ. ເຮົາກໍທຸກຄືກັນ ເບິ່ງເຮືອນເຮົາຫັ້ນຫຼານ. ແຕ່ກໍຍັງໄຄກວ່າລາວວ່າຊັ້ນຊະເນາະ. ໂອ້ ເອີ ເປັນເຈັບເປັນຫຍັງກໍ ເຂົາລຸກກິນເຂົ້າເຮົາ. ເອີ ເນາະ. ເຮົາກໍ ໂອ້ 80 ປີແລ້ວ. 80 ແລ້ວອີພວກນີ້ເດ້. ເກີດປີ 43 ເຈົ້າໄລ່ເບິ່ງ. ເອີ ເອົາ ຄືຍັງເປັນຜູ້ບ່າວຢູ່ ຄືແບບ ໂອ້ຍ ຈະຢູ່ກັບໃຜແດ່? ເຈົ້າ ເຈົ້າ. ຢູ່ກັບໃຜແດ່ພໍ່? ຢູ່ກັບໃຜແດ່? ໃສ່ເຮືອນເດ້ພໍ່ ໄປເຮືອນເດ້ພໍ່ກ່ອນ ສຳຊາລາວມາປະ. ເດ້ ອີພໍ່ ພໍ່ຊື່ຫຍັງເກາະ? ຄຳປິນຢູ່. ຄຳປິນ. ເອີ ອ້າວ ຄຳນີ້ມັນປິ່ນບໍ່ຢູ່ເລີຍເນາະ. ເອີ ບໍ່ຢູ່. ເອີ ເອີ ປິ່ນລິດໆຢູ່ເນາະ ປິ່ນກວ້າງໆ. ພໍ່ເຖົ້າປິ່ນມີຫຼານສາວຢູ່ບໍ່? ຮະ? ມີຫຼານສາວຢູ່ບໍ່? ຫັ້ນເດ້ຫຼານສາວ. ເພາະວ່ານີ້ນະ ມີຄົນໂສດມານຳນີ້. ໂອ້ ຢາກໄດ້ເມຍເດນີ້ຫາ. ໂອ້ ໂສດ ໂສດ ອັນນີ້ໂສດແທ້ແນ່ນອນ. ຫຼານສາວຍັງນ້ອຍໆ. ໂອ້ຍ ແລ້ວໝັ້ນໄວ້ກ່ອນກໍໄດ້ ໝັ້ນຊ່ຳຊາໃຫຍ່. ນີ້ໆ ເອົາຜູ້ນີ້ ນີ້ ບໍ່ ເອົາຜູ້ນັ້ນ. ບໍ່ ເອົາຜູ້ພຸ້ນ ເອົາຜູ້ນ້ອຍໆໂຕນັ້ນ ໝັ້ນຜູ້ນ້ອຍໆຜູ້ນັ້ນໄວ້. ເອີ ເອີ ເຮືອນພໍ່ເຖົ້າຄຳປິນ ເຮືອນພໍ່ເຖົ້າຄຳປິນ ພີ່ນ້ອງເອີຍ. ເຮືອນຄົວຢູ່ພີ້ເລີຍ. ໂດຍ. ເຮືອນຄົວຍັງທັນແລ້ວ. ນີ້ໆໆ ໝັ້ນຜູ້ນັ້ນ ຜູ້ນ້ອຍໆຜູ້ນັ້ນ. ແອງບໍ່? ເອີ ເຂົາຍັງໝັ້ນເຂົາແອງແຫຼະ. ເອີ ໝັ້ນຜູ້ນັ້ນ. ປົບໄປແລ້ວ ບໍ່ຢາກໄດ້ບໍ່ບັດເຕີມເງິນນີ້? ເອີ ແລ້ວບໍ່ໄດ້ບັດເຕີມເງິນລະປົບນະນີ້. ເດີ ສະບາຍດີ. ສະບາຍດີ. ຊື່ແນວໃດ? ຊື່ຄຳໄລ. ຮະ? ຄຳໄລ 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 ທ້າວຄຳໄລ ຄຳໄລນີ້ຢູ່ຈັກຄົນຢູ່ເຮືອນນີ້? ຜູ້ດຽວ ຢູ່ຜູ້ດຽວກັບເມຍ? ບໍ່ ເວົ້າຫຍອກເພິ່ນຊື່ພີ່ນ້ອງເອີຍ ເວົ້າຫຍອກເພິ່ນ. ໂອ້ ອັນນີ້ດຽວຂໍຖາມອ້າຍກ່ອນວ່າ ເພິ່ນນີ້ ຢູ່ຄົນດຽວມາດົນແລ້ວບໍ່? ແມ່ນແລ້ວ. ເປັນຈັ່ງໃດ ລູກເມຍບໍ່ມີເລີຍຫວາ? ບໍ່ມີ ມັນ ແຕ່ເກີດເລີຍເນາະ. ພໍ່ກໍເສຍ ແມ່ກໍເສຍ. ສະແງດບໍ່? ສະແງດບໍ່? ສະແງດ. ນ້ອງກໍຄືເວົ້າຫັ້ນລະ ນ້ອງກໍ ພໍແຕ່ກຸ້ມຄອບຄົວເຂົາເຈົ້າເນາະ ຄອບຄົວກໍຍັງບໍ່ກຸ້ມເລີຍ ຄອບຄົວກໍຍັງບໍ່ກຸ້ມ ຄອບຄົວກໍ ໃຊ້ເຮືອນເຈົ້າອັນນີ້ເນາະ ນີ້ ເຮືອນ ເຮືອນເພິ່ນຢູ່ຈຸດນີ້ ຂຶ້ນຖ່າຍເຂົ້າໃນ ເຂົາຖ່າຍເຂົ້າໃນເພິ່ນເລີຍ. ອັນນີ້ເຂົາຈະຫາຂ້າງລະຫວ່າງນັ້ນ ຊາວບ້ານຫາກັນມາເຮັດຊ່ອຍ. ລູກຊາຍເຮົາເບີກຂ້າງ ຫວ່າງນັ້ນຊິໂລະໝົດແລ້ວ. ທ້າວໄຫຼເນາະ ຄຳໄຫຼ ທ້າວຄຳໄຫຼ ບ້ານໂສຍ. ອັນນີ້ກໍເຮືອນເພິ່ນຢູ່ຄົນດຽວພີ່ນ້ອງ ເພິ່ນຢູ່ຜູ້ດຽວ. ນີ້ກໍແມ່ນທັງລູກຫຼານ ແລ້ວກໍຊາວບ້ານມາເຮັດຊ່ອຍ. ເອົາເມຍບໍ່? ເອົາເມຍມາເບິ່ງບໍ່? ບໍ່ ດຽວຊິແຕ່ງໃຫ້. ປົກກະຕິ ປົກກະຕິ. ເອົາ ພີ່ນ້ອງເອີຍ ກະເບິ່ງຊ່ອຍກັນນີ້ແຫຼະເນາະ. ກະເພິ່ນຢູ່ບ້ານໂສຍຢູ່ຄົນດຽວ ຄັນວ່າມີ ດຽວນີ້ບໍ່ຕຽງຖາມນີ້ຊັ້ນ ເສື້ອມີຈັກໂຕ? ສີ່ໂຕ ມີສີ່ໂຕ. ຄືເວົ້າຫັ້ນແຫຼະ ເສື້ອມົວທານ ເສື້ອຍົກກິນທານອ່ອນ ເສື້ອມົວໃຫ້ເນາະ. ມີເສື້ອກັນໜາວຈັກໂຕ? ບໍ່ມີ ບໍ່ມີ. ໂອ້ ຈັ່ງສະແງດນີ້ໄດ໋ ສະແງດລຶເລີຍເນາະ. ພີ່ນ້ອງເອີຍ ກະໜ້າສົງສານເພິ່ນຢູ່ເນາະ. ຖ້າວ່າມີເສື້ອ ມີຜ້າ ຫຼືວ່າຜ້າຫົ່ມມີຈັກຜືນ? ຜືນດຽວ ຜືນດຽວ. ມຸ້ງມີບໍ່? ບໍ່ມີ ມຸ້ງບໍ່ມີ. ຍຸງບໍ່ກັດເນາະ? ບໍ່ກັດ. ໂອ້ ມັນຢ້ານເນາະ. ຢ້ານ ໂອ້ ມັນຢ້ານ. ຂຶ້ນເບິ່ງໄດ້ບໍ່ເຮືອນນີ້? ໄປ ໄປ ຂຶ້ນ ມາຂຶ້ນເບິ່ງດູ. ໂອ້ ເອົາເມຍແມ່ມາຢູ່ນຳ. ປົກກະຕິ ໂອ້ຍ ບໍ່ເຄີຍເຈີຈັກເທື່ອເນາະ ຢ້ານເນາະ. ເອົາຂຶ້ນເຮືອນເພິ່ນລອງເບິ່ງກ່ອນ ຂຶ້ນເຮືອນອ້າຍຄຳໄຫຼເນາະ. ຄຳໄຫຼ ບ້ານໂຊຍ ຄຳໄຫຼບ້ານໂຊຍ ບ້ານໂຊຍເດ້. ຍັງຮູ້ຢູ່. ພີ່ນ້ອງ ກໍໜ້າສົງສານເນາະ ໄດ້ມາເຫັນແລ້ວກໍໜ້າສົງສານ. ດຽວຂຶ້ນເບິ່ງ ບໍ່ ໂອ້ ເປັນຕາຢ້ານຕົກແທ້. ໂອ້ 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 ໂອ້ຍ ໂຢເຮີ້ຍ ແມ່ນຫຍັງອັນນີ້? ໂອ້ຍ ຈົນຕົກໃຈ ລົມພັດສັງກະສີ. ໂອ້ ເຮືອນເພິ່ນ ເອົາ ດຽວເຂົ້າເບິ່ງເຮືອນເພິ່ນກ່ອນໜ້ອຍໜຶ່ງ. ຊິໄດ້ ຫ້ອງເຈົ້າເຂົ້າໄດ້ບໍ່ນີ້? ຂ້ອຍເຂົ້າໄດ້ບໍ່? ບໍ່ຜິດຫຍັງບໍ່? ບໍ່ ວ່າຄັນຜິດລະຢ່າໄດ້ອອກໄດ້ນີ້. ຂໍອະນຸຍາດເດີ. ໂອ້ ນີ້ເຮືອນເພິ່ນ. ໂອ້ ມາເບິ່ງກາງຄືນ. ອັນນີ້ຫ້ອງໄວ້ເຮັດຫຍັງອັນນີ້? ຫ້ອງ ເກັບ ຫ້ອງອີເມະ. ອີເມະຕາຍ. ໂອ້ ເມະຕາຍແລ້ວ ຕາຍແລ້ວ. ໂອ້ ເອົາ ດຽວເຂົ້າມາເບິ່ງ. ອັນນີ້ ໂອ້ ຫ້ອງ ໃສ່ຜ້າເຈົ້າ ຜ້າເຮືອນເຊົ້າ ຜ້າຫົ່ມເຈົ້າຢູ່ຊິເດີຍ ໜ້າເຊົ້າເລີຍ. ນອນບໍ່ໄດ້ສອງຄືນເລີຍ. ມີໄຟສ່ອງຢູ່ບໍ່ສຸກ? ລອງສ່ອງ ລອງສ່ອງເບິ່ງ. ອັນນີ້ຈຸດອັນນັ້ນເພິ່ນ ພີ່ນ້ອງເອີຍ ບ່ອນນອນເພິ່ນ ນອນນີ້ຄູ່ມື້ເນາະ. ໂອ້ ສ່ວນຫຼາຍກໍເຂົ້າກິນບໍ່ມີນະລາວ ບໍ່ມີເຂົ້າກິນ. ນີ້ລະລາວໄປຊ່ອຍໝູ່ຊ່ອຍຫຍັງນະ ພໍໄດ້ເຂົ້າກິນ. ບໍ່ມີເຂົ້າກິນ ທຸກຍາກ. ບ້ານຊ່ວຍມັນກໍໝົດແຕ່ເບິ່ງ. ຊ່ອຍກໍຊ່ອຍ ບ້ານຊ່ອຍກໍຊ່ອຍສ່ຳຊ່ອຍໄດ້ນັ້ນແຫຼະ. ມາເຈີ ຜູ້ໃດມາເຈີກໍເອົາເຮີ້. ເອົາ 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 ລາວສູ້ໄດ້ ປະເພດລ້ຽງງົວລ້ຽງຄວາຍເນາະ ລ້ຽງທົນໄດ້ ລ້ຽງແບ້ໂຕໜຶ່ງລາວຍັງບໍ່ໄດ້ຂາຍເລີຍ. ໂອ້ ບໍ່ຂາຍແບ້. ແພງມັນເນາະ ອ້າຍເນາະ. ແພງ ລ້ຽງແລ້ວພັດແພງເນາະ. ຂາຍຕາຍ. ອັນນີ້ບ່າວຕຽງຖາມແນວນີ້ຊະ ນີ້ ອ້າຍເງີຍໜ້າມາ. ອັນນ່າ ເຄີຍອົດເຂົ້າບໍ່? ເຄີຍອົດ. ອົດຈັກຄາບ? ສີ່ຄາບ. ໂອ້ ຮອດສີ່ຄາບ. ຄາບກໍມີ. ໂອ້ ໄອ້ນ້ອງປະຕູແລ້ວ ໄອ້ນ້ອງກໍຊ້ຳພໍແຕ່ ກໍຫາເຊົ້າກິນເຊົ້າ ຫາຄ່ຳກິນຄ່ຳເນາະ ເຂົາເຈົ້າກໍໄດ້. ເບິ່ງດຽວບໍ່ໄດ້ກໍເອົາ ເອົາ ເອົາ. ໄດ້ມາເຫັນແລ້ວກໍສົງສານພີ່ນ້ອງເອີຍ. ຮູ້ໃຊ້ເງິນຢູ່ບໍ່? ບໍ່ມີ. ບໍ່ມີເນາະ. ໂອ້ ລາວປະຢັດຂະໜາດ 1000 ຍັງປະຢັດ. ໂອ້ 1000 ປະຢັດໄດ້ເງິນເດ້. ຊື້ນຳ ຊື້ແນວປະໂຫຍດໄດ້ ຊື້ເກີບ ຊື້ຫຍັງພຸ້ນນະ. ຊື້ເກີບ ຊື້ນົກ. ຄົນຕາຍແລ້ວແຕ່ງລາວໄປຊື້ເຄື່ອງຊື້ຂອງ ເຂົາໃຫ້ 1000 2000 ໂອ້ຍ. ເນາະ. ເອົາ ມາ ອອກມານອກເສຍບາດນີ້. ມັນຄືວ່າຄັບແຄບ ເຈົ້າກະດະກະເດາະ. ຊື້ເຂົາກິນ. ຄືບໍ່ໄປແຕ່ງເມຍເທື່ອນະ ແນວໃຫ້ເຂົາມາລ້ຽງ. ບໍ່. ໂອ້ ເນາະ ຄັນສົມມຸດວ່າເຮົາຊື້ ສົມມຸດວ່າເຮົາຊື້ເຂົ້າເປັນເຂົ້າເປືອກເຂົ້າຫຍັງໃນບ້ານນີ້ ມີຜູ້ຂາຍບໍ່? ມີເນາະ. ເພິ່ນຂາຍແນວໃດ? ເປົາເທົ່າໃດ? ເປົາ 200,000 ປາຍ. ເປົາເຂົ້າເປືອກໃດ? ເປົາ 250,000. ເປົາ 250,000 ເນາະ. ເປົາໜຶ່ງນີ້ໄດ້ກິນກຸ້ມຈັກມື້? ສີ່ມື້. ໂອ້ ບໍ່ໄດ້ກິນເຂົ້າຕັ້ງເຮືອນ. ລາວບໍ່ຈັກຄຳລາວລະ ມັນສ່ວນຫຼາຍ ເອົາແປດູຫາ. ສົມມຸດຂ້ອຍຊື້ເຂົ້າ ເປົາເຂົ້າເປືອກໃຫ້ ເອົາເຊາະໝູເປົາໃນບົນຊິນໄຊ ບໍ່ໄປໄຊຕິ 3 ເດືອນ. 3 ເດືອນ. ເຂົ້າເປົາໜຶ່ງໄດ້ 3 ເດືອນແລ້ວ. ດຽວນີ້ເຮືອນໃຜມີ? ເຮືອນໃຜມີ? ເຂົ້າບໍ່? ເອົາເຂົ້າສານບໍ່ ເຂົ້າເປືອກ? ເອົາ ເຂົ້າສານ. ສົມມຸດເຂົ້າສານນີ້ໂລເທົ່າໃດ? ໂລເທົ່າໃດ? ໂລເທົ່າໃດຢູ່ພີ້? ເຂົ້າສານ ເພາະເຮົາຊິຊື້ເຂົ້າເປືອກແລ້ວໄປໃຫ້ເຂົາເຈົ້າສີໃຫ້ຫັ້ນນະ. 800,000. 800,000. ມັນບໍ່ມີເງິນຫຼາຍປານນັ້ນຫັ້ນນະ. ສົມມຸດວ່າເຮົາຢາກຊື້ເພື່ອປະຢັດຕົ້ນທຶນຫັ້ນນະ. ຍົກຕົວຢ່າງວ່າຊື້ເຂົ້າພາຍໃນບ້ານ ເປັນເຂົ້າເປືອກ ແລ້ວມີຜູ້ໃດສີ. ມີໂຮງສີ ແລ້ວລະສີເອົາມາໃຫ້ລາວບໍ່ຊີ້ຫັ້ນນະ. ຍົກຕົວຢ່າງວ່າເປົາເຂົ້າເປືອກ ອັນນ່າ ເຂົາຂາຍໝື່ນເທົ່າໃດ? ເຂົ້າເປືອກເຂົາຂາຍ 10,000 70. 10,070 ເນາະ. ເປົາໜຶ່ງກໍປະມານ 200,000 ປາຍ. 200,000 ປາຍ ແລ້ວໄປສີມາໃຫ້ລາວກໍໄດ້ຢູ່ເຄິ່ງເປົາລະ ກໍ 200,000 ປາຍ. ຄັນເຮົາໄປຊື້ເປົາອັນນັ້ນ 700,000 ມັນກໍລື່ນກັນຫຼາຍ. ເຮົາຄິດວ່າຫັ້ນນະ ຊ່ອຍ ສົມມຸດບ່າວຕຽງຊ່ອຍເນາະ ກໍຊ່ອຍເທົ່າທີ່ອັນນ່າບ່າວຕຽງມີຫັ້ນນະພີ່ນ້ອງ. ຄືຊ່ອຍໄດ້ສ່ຳນີ້ ຄືເປົາສ່ຳນີ້ນີ້ ລາວກໍກຸ້ມເປັນເດືອນ 2 ເດືອນແລ້ວຫັ້ນນະ. ລາວກິນຜູ້ດຽວເດ້. ກຸ້ມ 2 ເດືອນ 2 ເດືອນ 3 ເດືອນ ເປັນປີພຸ້ນບາງທີລາວ. ເທື່ອງານເທື່ອຫຍັງບັດໄປກິນຢູ່ໂຮດລາວນະ. ທີ່ຈິງກໍບ່າວຕຽງເຮັດສາຍທ່ອງທ່ຽວເນາະພີ່ນ້ອງ ແຕ່ວ່າມາເຫັນຄືແບບຊີ້ ຄືການຈັດຕັ້ງເພິ່ນແນະນຳມາແບບຊີ້ ເຫັນແລ້ວແຫຼະອົດບໍ່ໄດ້. ກໍຄືເຫັນໃນຫຼາຍໆບ່ອນທີ່ບ່າວຕຽງໄປ ເຫັນແລ້ວອົດບໍ່ໄດ້ ກໍຢາກຊ່ອຍເນາະ. ເອົາ ດຽວລໍເບິ່ງ ມື້ອື່ນບ່າວຕຽງຊິຫາຊື້ເຂົ້າໄດ້ຫຼືບໍ່ ແລ້ວຊິເອົາມາຊ່ອຍເພິ່ນໄດ້ຫຼືບໍ່ ລໍຕິດຕາມມື້ອື່ນເນາະ. ມື້ນີ້ສະແງດກ່ອນເດີ ສະແງດລືເດີ ບອກວ່າຫາເມຍມານອນກອດມັນຈັ່ງອຸ່ນ ມັນກໍບໍ່ສະແງດແຫຼະ. ຕື່ນມາແລ້ວກໍມາຫາເພິ່ນອີກເທື່ອໜຶ່ງ. ເຮັດແນວໃດ? ເວົ້າແນວໃດກໍເມື່ອກີ້ນີ້? ໂຕ ແບ້ໂຕດຽວ ແບ້ໂຕດຽວ. ໂຕເຖິກຫຼືໂຕແມ່? ໂຕແມ່ເດ້. ໂອ້ ມັນມີຜູ້ບ່າວແລ້ວບໍ່? ມີແລ້ວ. ກໍປ່ອຍ ລ້ຽງຈັກປີແລ້ວແບ້ນີ້? 4 ປີ. 4 ປີ. ມີລູກຈັກເທື່ອລະ? ກໍບໍ່ໄດ້ເວີຍໂຕນີ້. ຮະ? ມັນໄດ້ລູກຈັກເທື່ອລະ? ບໍ່ໄດ້. ບໍ່ໄດ້. ເອົາ ເຮັດແນວໃດຈັ່ງບໍ່ໄດ້? ບໍ່ໄດ້ ບໍ່ມີແບ້ເຖິກ. ບໍ່ມີແບ້ເຖິກ. ເອົາ ກໍໃຫ້ແບ້ຄົນອື່ນແຫຼະ. ບໍ່ມີແຕ່ບ້ານນີ້. ຂ້ອຍໄດ້ຍິນເຂົາເວົ້າມາແນວນີ້. ເຈົ້ານະຫວງແບ້ໂຕນີ້ແຮງ ແມ່ນບໍ່? ໂຕ ຈົນບໍ່ໃຫ້ຜູ້ບ່າວມາລົມເລີຍ ແມ່ນບໍ່? ບ້ານໂນດ ກູຈັ່ງໃດນັ້ນ ໂຕດຽວເດ້. ເຈົ້າຕ້ອງປ່ອຍມັນໄປຫາຜູ້ບ່າວແນວໃດ? ນີ້ລະຈູງ ບໍ່ໄດ້. ອັນນີ້ລະ ໝົດ ບໍ່ ເຈົ້າລະຍາມໃດກໍຍາມມັນຢູ່ແມ່ນບໍ່? ໝົດ ຂາຍຜູ້ບ່າວ. ເພິ່ນວ່າໃດກໍ ເພິ່ນວ່າໃດເມື່ອກີ້ນີ້? ບໍ່ມີຜູ້ບ່າວ ບໍ່ມີຜູ້ບ່າວ. ເຂົາຂາຍໝົດແລ້ວບໍ່ຜູ້ບ່າວມາ? ຂາຍໝົດ ແລ້ວຍັງແຕ່ແບ້ເຈົ້າໂຕດຽວນີ້. ເອົາ ເຮັດແນວໃດມັນຊິໄດ້ລູກບັດນີ້? ຕາມມັນ. ໂອ້ ລ້ຽງແບ້ 4 ປີ ແບ້ບໍ່ໄດ້ເກີດລູກຈັກເທື່ອ. ໂອ້ຍ ຄາແລ້ວ. ໃສແບ້ເຈົ້າຫະ? ໃສ ໄປເບິ່ງດູ. ໂຕດຽວ ໂຕດຽວນີ້ບໍ? ເບິ່ງ ເອົາເບິ່ງດູ. ໂຕດຽວນີ້ ບໍ່ ເຮັດແນວໃດບັດອັນມັນຢາກກິນຫຍ້າເດ້ ເຮັດແນວໃດ? ບໍ່ບັນ. ຮະ? ຈູງບັນ ຈູງມັນ. ຂ້ອຍລ້ຽງໄປລະ. ຂ້ອຍລ້ຽງເອງ. ເອີ ດຽວ ແມ່ນຫຍັງອັນນີ້? ຮະ? ລ້ຽງໃຫ້ມັນກິນອີ່ມໆໄປລະ. ກິນອີ່ມ. ໂອ້ ຈູງມັນໄປ. ໄປທາງໃດກໍຈູງໄປ. ຈູງໄປຈູງມາຢູ່ຫັ້ນ ສົມພໍແຫຼະ ແບ້ໂຕອື່ນຈັ່ງບໍ່ໄດ້ມາໃກ້ມັນເລີຍ. ນີ້ ຊົກຂາຍໝົດເລີຍ. ໂອ້ຍ ຕາຍ ເຈົ້າກໍປ່ອຍໂອກາດໃຫ້ມັນນັ້ນ ໄດ້ໄປຫາຜູ້ບ່າວແດ່ ອັນນີ້ເສີດ ມັດມັນຢູ່ນີ້ ແລ້ວມາຈູງມັນໄປກິນ. ໄປຫາຜູ້ບ່າວ ໄປໃສກໍຈູງນັ້ນນະ. ໄປໃສກໍຈູງໄປບໍ? ເອີ ເອົາໄປລ້ຽງຫັ້ນແຫຼະ. ໂອ້ຍ ແລ້ວເຮັດໃຫ້ແບ້ຈັກຊິໄປຫາຜູ້ບ່າວໄດ້ ກໍບໍ່ມີລູກຈັກເທື່ອແລ້ວດຽວນີ້. ບໍ່ມີກະຢ່າເດີ. ໄກ່ໜຶ່ງກັນນຳ. ໄກ່ໜຶ່ງກັນນຳ. ໂດນໄກ່. ເອົາແມ່ຍິງໄດ້ເມຍນະ ຊິເອົາຜູ້ຊາຍ. ໂອ້ ຢູ່ກັບແບ້ພີ່ນ້ອງເພິ່ນນີ້ນະ ແບ້ກັບແບ້ແມ່ໃດ ແຕ່ວ່າບໍ່ເຄີຍປ່ອຍໃຫ້ແບ້ໄປຫາແບ້ໂຕເທິກເລີຍ. ບໍ່ມີທອກ ມັນທອກໄປຂາຍໝົດ. ທອກອະໄລຂາຍ? ຄັນມີຜູ້ຊື້ແບ້ເທິກໃຫ້ໂຕໜຶ່ງນີ້ເອົາບໍ່? ເອົາ. ເອົາມາເພື່ອເປັນຄູ່ກັບມັນເນາະ. ໃຫ້ມັນໄດ້ເປັນຜົວເນາະ. ເຮັດງານດອງໃຫ້ມັນເລີຍ. ເອີ ເອົາ ດຽວມາມື້ນີ້ນີ້ ບ່າວຕຽງຄຳຊິໄປຫາອັນນ່າ ເຂົ້າເປືອກໃຫ້ເຈົ້າເປົາໜຶ່ງ. ໄປສີ ສີນີ້ ສີຟຣີບໍ່ຢູ່ບ້ານນີ້? ສີຈ້າງເລີຍ. ສີຈ້າງບໍ່? ເປົາເທົ່າໃດ? ເປົາ ເປົາ 10 ພັນ. ເປົາ 10 ພັນ. ເຮົາຊິຊື້ຢູ່ໃສເຂົ້າ? ໄປເລາະຖາມເບິ່ງປະ. ເລາະຖາມເບິ່ງເນາະ ເລາະຖາມເບິ່ງເຂົ້າເປືອກແລ້ວລະເອົາໄປສີ. ເຮົາຊິໃຫ້ເຂົ້າເປືອກເຈົ້າເປົາໜຶ່ງ. ເອີ ເດີ ເອົາເຂົ້າເປືອກໃຫ້ເປົາໜຶ່ງ ແລ້ວແຫຼະໄປສີ. ໄດ້ເນາະ. ກຸ້ມຈັກມື້ເກາະ? 2 ອາທິດນີ້ແຫຼະ. 2 ອາທິດບາດນີ້. ກິນເນາະ. ເອີ ແບ້ບໍ່ໄດ້ກິນນ້ຳຕິ? ບໍ່. ມັນມາກິນຫຍ້າເນາະ. ກິນຫຍ້າ. ປ່ອຍມັນໄປຫາຜູ້ບ່າວແດ່ ເຈົ້າກໍໄດ້ ໄປທາງໃດກໍ ຂາຍໝົດນະ. ຂາຍໝົດແລ້ວ. ສະແດງວ່າແບ້ນີ້ເຫຼືອແຕ່ແບ້ເພິ່ນໂຕດຽວນີ້. ນັ້ນແຫຼະ. ບໍ່ ໂຕດຽວ ຂາຍໝົດ. ໂອ້ ຄັນມັນແຜ່ອອກມັນກໍລຳບາກໝູ່ແລ້ວ ໝູ່ບໍ່ໄດ້ລ້ຽງເສີ. ບໍ່ ບໍ່ຢອກ ຂາຍບໍ່ ຂາຍບໍ່ອັນລ້ານໜຶ່ງ? ບໍ່ ບໍ່ກໍໄດ້ໂອ້ຍ. ອ່ະ ນີ້ 2 ລ້ານ. ບໍ່. ຂາຍແລ້ວແຫຼະ ເອົາເງິນໄປຊື້ເຂົ້າເອົານະ 2 ລ້ານ. ບໍ່. ອ່ະ ຄັນຊັ້ນໃຫ້ 5 ລ້ານເລີຍອະ. ບໍ່. ເອົາແລ້ວບາດນີ້. ອັນນີ້ນີ້ ເອົາແນວນີ້ຊະ ຂ້ອຍເອົາແບ້ໂຕນີ້ແລ້ວປຸກເຮືອນໃຫ້ໃໝ່. ບໍ່. ເອີຍ ຕາຍບາດນີ້. ເຮືອນຫຼັງໜຶ່ງ. ບໍ່. ເງິນອີກລ້ານໜຶ່ງ. ແລ້ວລະວ່າແພງປານນີ້ພຸ້ນເນາະ. ໂອ້ ເຈົ້າແພງແບ້ໂຕນີ້ແຮງບໍ່? ເອີ ເນາະ ປຸກເຮືອນໃຫ້ເປັນຫຼັງກໍບໍ່ເອົາເດ້ພີ່ນ້ອງ. ແບ້ ແພງເນາະ. ເຊື່ອກິລາ ຫັ້ນມັນເວົ້າເຊື່ອກະລາ. ປຸກເຮືອນໃຫ້ຫຼັງໜຶ່ງ ກັບເງິນອີກລ້ານໜຶ່ງກໍບໍ່ເອົາ. ຈັກໜ້ອຍເດີ ຈັກໜ້ອຍດຽວຊິໄປເລາະເບິ່ງອັນເຂົ້າເປືອກຢູ່ບ້ານ ເພາະວ່າໜຶ່ງ ຄືຈະໄດ້ຊ່ອຍບ້ານ ຊ່ອຍຊາວບ້ານແກ້ໄຂຄວາມຂາດເຂີນນຳພີ່ນ້ອງ ແລ້ວກະໄດ້ເອົາເຂົ້າຫັ້ນມາໃຫ້ເພິ່ນອີກຫັ້ນນະ ປະມານນັ້ນເດີ. ຖ້າເຮົາບໍ່ໜຶ່ງເດີ ຢ່າພາໄປໃສໄດ໋. ເອີ ຈັກໜ້ອຍວ່າໄປ ຈັກໜ້ອຍວ່າໄປລ້ຽງແບ້. ເອີ ຢູ່ໃສໂຮງສີຮະ? ທົ່ງນາເດ້ ໂຮງສີຢູ່ເດ້. ຢູ່ທົ່ງນາພຸ້ນ. ໂອ້ ມາ ເຮົາໃຫ້ເຂົ້າເປົາໜຶ່ງເດີ ເຈົ້າໄປສີເອົາເດີ ໄປສີເອົາໄດ້ບໍ່? ຮະ? ໄປ ໄປແບກເອົາ ໄປ ເຮົາໃຫ້ເປົາໜຶ່ງ ໄປ ໄປແບກເອົາເລີຍ ແບກແພ້ບໍ່? ບໍ່ແພ້ ຫັ້ນ ເຮັດແນວໃດຊະບາດນີ້? ຮະ? ບໍ່ແພ້ ເຮັດແນວໃດຊະບາດນີ້? ແບກບໍ່ແພ້ລະ ແບກໄດ້ເອົາໄປເລີຍ ແບກບໍ່ແພ້ລະ ແລ້ວແຫຼະບາດນີ້ ແບກໄດ້ໃຫ້ເລີຍນະ ເປົາໜຶ່ງ ເຫັນບໍ່ ອ້າຍຄຳໄລ ຂາຍສາຍຄໍນີ້ນະ ຂາຍສາຍຄໍນີ້ໄປຊື້ນີ້ ໄປ ເອົາໄປ ເຈົ້າບາດນີ້ແບກໄດ້ໃຫ້ເລີຍນະ ເອົາແມ ເອົາ ແບກໄດ້ໃຫ້ເລີຍຫຍັງວະ ແບກບໍ່ ແບກບໍ່ໄດ້ ບໍ່ໄດ້ໃຫ້ໄດ໋ ແບກໄດ້ໃຫ້ເລີຍຫຍັງວະ ໃຫ້ເປົາໜຶ່ງ ໄມ້ກະງາງ ໄມ້ກະໄດ້ເອັດໝູ່ຄັງໄວ້ລະ ໄມ້ເດ້ ລູກເປົາລະກະຈອກໝູ່ຄັງໄວ້ລະ ເອັດໝູ່ເປົາ ຊວນໄວ້ ຊວນເປົາໄວ້ ຊາເຮັດໄມ້ຮຽບຮ້ອຍແລ້ວໄງ ເອົາໃສ່ລົດມາ ເຮົາໃສ່ລົດຈັກກໍໄດ້ ໃສ່ລົດເຮົາເນາະ ເຮົາໄປສົ່ງກໍໄດ້ດອກ ເຮັດຈັ່ງໃດຄຸນພີ່? ໄປຫາມລົງໃຫ້ເພິ່ນເດ້ ເຮັດຈັ່ງໃດຊະ ເພິ່ນຄົນບໍ່ມີຄອບຄົວບອກວ່າ ຄັນຊິເອົາເມຍລະບອກເດີ ຊິໄປແຕ່ງໃຫ້ ຈະພາໄປຢູ່ຕົກເຮືອນນັ້ນນີ້ ໂອ້ຍ ຍົກໃຈລະລະ ໂອ້ຍ ລະ ເອີຍ ນີ້ ອວຍພອນລະ ໃຫ້ຮ່ຳໃຫ້ມີ ໂອ້ຍ ອວຍພອນຄັກແນ່ເດ້ ອວຍພອນບໍ່ໄດ້ຍິນ ອວຍພອນຢູ່ພີ້ແລ້ວ ໂອ້ ເອີ້ນປະລະບໍ? ເອີ້ນປະລະ ເອີ້ນຫຍັງອີກ? ສາທຸ ໃຫ້ຮັ່ງໃຫ້ມີ ເວົ້າເປັນພາສາລາວເທິງເລີຍ ໂອ້ໂຫ ເຮັດໃຫ້ຕູ້ຊິເຂົ້າໃຈ ໄປ ເອົາລົດຈັກ ເອົາລົດຈັກໄປ ເອົາ ຊ້ອນໄປເລີຍເດີ ຊ້ອນໄປນຳບ່າວສຸກເດີ ຊ້ອນເປັນບໍ່? ຊ້ອນລົດຈັກເປັນບໍ່? ຍ່າງເຮັດກັນ ຍ່າງເອົາ ເອົາ ພໍດີຊ່ອຍເຂົ້າເພິ່ນເປົາໜຶ່ງເນາະ ກິນແລ້ວແຫຼະ ຫາຜູ້ບ່າວໃຫ້ເດີ ແບໃຫ້ເດີ ຢ່າໄປເຮັດລ້ຽງແບແມ່ຕົວດຽວ ຜູ້ບ່າວກໍມັນເດ້ ຜູ້ບ່າວ ຕາຍ ຄືວ່າເດ້ ແລ້ວກໍປ່ອຍແລ້ວເນາະ ປ່ອຍໃຫ້ລູກເລີຍ ໂອ້ຍ ພີ່ນ້ອງ ແບເພິ່ນນີ້ປ່ອຍໄປຫາແບຕົວອື່ນກໍບໍ່ປ່ອຍໄດ໋ ມັດໄວ້ ຈູງໄປກິນຫຍ້າ ແລ້ວກໍຈູງມາມັດໄວ້ຢູ່ເຮືອນ ໂອ້ ຄັກໆໆ ໃສ່ທາງຫຼັງໄປສອງຄົນເລີຍແຫຼະ ໄດ້ບໍ່? ສອງຄົນບໍ່ດຽວໄດ້ ເອົາຫຍັບອີກ ມີປາເຂົ້າອີກ ເອົາຫຍັບອີກ ເອົາຫຍັບອີກ ເອົາເພິ່ນໄປໃສ? ຂຶ້ນບໍ່ ຂຶ້ນບໍ່ ຂຶ້ນບໍ່ໄດ້ໃດ໋ ເພິ່ນຊິຍ່າງໄດ໋ ບໍ່ເຄີຍຂີ່ເລີຍ ຢູ່ໃສລະບາດນີ້? ໄປເລີຍ ຂຶ້ນເລີຍນະເຈົ້ານະ ມັນກໍຫັກທຸກມື້ເລີຍ ບໍ່ຫັກນະ ໄປໂລດ ເຂົາຜູ້ສາວສອງຄົນຂຶ້ນ ເຂົາຍັງເອົາຂຶ້ນມາແລ້ວ ນັບພາສາຫຍັງກັບເຂົ້າສ່ຳນີ້ ບໍ່ ເອົາຂຶ້ນຕັກລະບໍ່ ນັ້ນກໍໄດ້ ຂຶ້ນຕັກໄປເລີຍ ເອີຍ ບັນແບມີເຈິງໜຶ່ງພະ ຂອບໃຈເດີ ສຸກມາຍັງເດີ ໄປໄດ້ຍ່າງໄປນຳເພິ່ນໄດ໋ ຢ່າງໜ້ອຍເພິ່ນເອົາໄປໃຫ້ຜູ້ໃໝ່ໄດ໋ ດຽວຈັ່ງໄປນຳດຽວ. ສີຍົງສີໃຫຍ່ເລີຍ ເອີ ພີ່ນ້ອງ ຕອນນີ້ກະບ່າວຕຽງຄຳຊື້ເຂົ້າເປືອກ ພີ່ນ້ອງ ຄືເງິນນີ້ພໍແຕ່ເຂົ້າເປືອກຫັ້ນນະ ເປົາໜຶ່ງເນາະ ເພາະວ່າມັນກະປະຢັດ ຄັນຊິວ່າແນວໜຶ່ງ ມັນກະປະຢັດລົງຫຼາຍເຕີບເນາະ ຖ້າເຮົາຊື້ເຂົ້າເປືອກໃນບ້ານ ແລ້ວກະສີ ແລ້ວກະເອົາໃຫ້ຄົນໃນບ້ານອີກເນາະ. ປົກກະຕິນີ້ຖ້າເພິ່ນຂາຍເປັນໝື່ນ ໝື່ນໜຶ່ງກະຊິຕົກຢູ່ 70 ພັນເນາະ 70 ພັນນີ້ ເປົານັ້ນນີ້ລະດັບ 30,000 ປາຍ ແມ່ນບໍ່? ຈັ່ງວ່າ ປະມານ 30,000 ອະ ເຮົາບໍ່ໄດ້ຕິດ ປະມານ 30,000 ປະມານ 30,000 ປະມານນັ້ນແຫຼະ 30,000 30,000 ກໍປະມານ 3 7 21 ປະມານນັ້ນ. ແຕ່ ປ່ອຍໄດ້ຢູ່ ປ່ອຍໄດ້ເກ ດຽວໄປສີໃຫ້ເພິ່ນໜ້ອຍໜຶ່ງເນາະ ກໍຊ່ອຍເຂົາ ຊ່ອຍເພິ່ນ ເພິ່ນບໍ່ມີໃຜ ບໍ່ມີໃຜເລີຍ ມີແຕ່ໂຕຄົນດຽວກັບແບ້ ມີແບ້ເປັນເພື່ອນເທົ່ານັ້ນຊື່ໆ ພີ່ນ້ອງ. ກໍເລີຍໄປເອົາເຂົ້າໄປສີຢູ່ໂຮງສີປະຈຳໝູ່ບ້ານນີ້ແຫຼະ. ກຳລັງສີເຂົ້າ ກຳລັງສີເຂົ້າໃຫ້ທ່ານຄຳໄຫຼ. ມື້ນີ້ທ່ານຄຳໄຫຼ ສີເຂົ້າໃຫ້ທ່ານຄຳໄຫຼເດ້ມື້ນີ້. ອໍ ນີ້ໂຮງສີ ອໍ ໂອ້ ໂຮງສີໃຫຍ່ເດ້ນີ້ເນາະ. ອໍ ສະບາຍດີ ສະບາຍດີ. ອໍ ມາສີເຂົ້າໃຫ້ທ່ານຄຳໄຫຼເດີມື້ນີ້ເດີ. ທ່ານຄຳໄຫຼ ຢູ່ໃສແບ້ຫາ? ຢູ່ໃສແບ້? ມັດຢູ່ໃສ? ມັດຢູ່ໃສ? ບັດມັນໄດ້ລູກລະປັນຂ້ອຍແດ່ເດີ. ສີເຂົ້າ ມື້ນີ້ສີເຂົ້າຊ່ອຍທ່ານຄຳໄຫຼ ພີ່ນ້ອງເອີຍ. ໂຕນີ້ບໍ? ເປົາຂອງທ່ານຄຳໄຫຼບໍ່ນີ້? ດຽວຖ້າເບິ່ງວ່າຊິໄດ້ຈັກກິໂລ. ໂອ້ ຫຼາຍຂັ້ນຕອນເນາະ. ມັນຊິມາສະເຫຼົ່າເຂົ້າໂຕນີ້ເນາະ ແລ້ວຈັ່ງອອກມາເປັນໂຕນີ້. ແລ້ວອັນນີ້ແມ່ນຫຍັງ? ເຂົ້າປາຍ ຮຳ. ອໍ ເຂົ້າປາຍຢູ່ຫັ້ນ. ເຂົ້າປາຍກັບຮຳນີ້ ເຈົ້າຂອງໂຮງສີເອົາ. ແລະ ອໍ ສີຟຣີ ສີຟຣີ. ສີຟຣີໃດ໋ ເພິ່ນເອົາຮຳ. ເອົາຮຳກັບເຂົ້າປາຍ. ສີເຂົ້າແລ້ວເອົາຫຳເຂົ້ານຳເນາະ. ມານຳ. ສີຟຣີພີ່ນ້ອງ. ອາຍເດ້ ອາຍເດ້. ຮະ? ອໍ ເບິ່ງນີ້ ເພິ່ນມາລ້ຽງແບ້ຢູ່ພີ້ໃດ໋. ໂອ້ ສີ ເອີຍ ດູໆ ນີ້ ສີເຂົ້າໃຫ້ເພິ່ນມື້ນີ້ ເອົາຊື້ເຂົ້າໃຫ້ເພິ່ນເປົາໜຶ່ງ ແລ້ວກະ ແຕ່ວ່າເພິ່ນມາລ້ຽງ. ເອົາ ມັນກິນຫຍັງມັດໄວ້ຢູ່ຫະ? ກິນຫຍ້າ. ຫຍ້າຢູ່ໃສມີຢູ່ຫະ? ໂຕນີ້ບໍ່? ນ້ຳຜູ້ແຕ່ງເປັນຫຍັງ. ເບິ່ງດູແບ້ເພິ່ນ ແບ້ໂຕດຽວນີ້ເອົາໄປມັດຢູ່ຫັ້ນ ມັດຢູ່ນີ້ ເພິ່ນລ້ຽງແບບ ລ້ຽງອີ່ຫຼີໃດ໋. ມັດໄວ້ ເນາະ. ໂອ້ ມັນຄ້ອງແລ້ວເດ້ຫະ. ໄປ ແກ້ ແກ້ ມັນຄ້ອງແລ້ວເດ້ຫະ. ຈູງດູ ຈູງໄປຜູ້ໄປມັດຢູ່ພຸ້ນ. ມັດບໍ່ໄປ ໄປບໍ່ໄດ້ເຫັນໄດ້ໄປເລີຍ. ໄປແລ້ວມັນບໍ່ເຫັນເນາະ. ຄົນອື່ນນະຂາຍເບິດແລ້ວ ຍັງແຕ່ແບ້ເພິ່ນນີ້ແຫຼະ. ເອົາຊ່ວງໂຕໄປ. ເພິ່ນວ່າຕ້ອງການຫາຄູ່ໃຫ້ແບ້ເພິ່ນຢູ່ ພີ່ນ້ອງເອີຍ. ເພິ່ນຢາກໄດ້ແບ້ເຖິກ ເອົາແບ້ເຖິກມາລ້ຽງຄູ່ກັບແບ້ແມ່ເພິ່ນ. ຢາກແຕ່ງງານໃຫ້ແບ້ເພິ່ນຢູ່ເນາະ. ຫາຜົວໃຫ້ແບ້ເນາະ ເພື່ອຈະໄດ້ລູກມັນຕື່ມແມ່ນບໍ່? ແບ້ເຖິກໜຶ່ງຢູ່ອ້າຍເນາະ. ໄດ້ແບ້ເຖິກໜຶ່ງແລ້ວພໍດີເນາະ. ພໍດີ. ລ້ຽງເອົາ. ເພິ່ນລ້ຽງແບ້ເພິ່ນ. ໂອ້ ຕອນນີ້ນີ້ຍັງຢາກໄດ້ແບ້ເຖິກມາເປັນຄູ່ໃຫ້ກັບແບ້ແມ່ເຈົ້າ. ຢາກແຕ່ງດອງໃຫ້ລູກສາວແລ້ວເນາະ. ຫາຜົວໃຫ້ລູກສາວເພິ່ນແລ້ວພຸ້ນ ແບ້ເພິ່ນ. ເພິ່ນກຳລັງຫາຜົວໃຫ້ລູກສາວເພິ່ນຢູ່ ພີ່ນ້ອງ. ຜູ້ໃດຢາກສົ່ງເສີມເພິ່ນກະສົ່ງເສີມແດ່ເດີ ພີ່ນ້ອງເດີ. ເອົາແບ້ເຖິກມາຊ່ອຍເພິ່ນແດ່ ເອົາມາເຊີງແບ້ແມ່ໃຫ້ເພິ່ນແດ່. ນີ້ເພິ່ນລ້ຽງແບ້ເພິ່ນນີ້ ລ້ຽງລ່າມຢູ່ໃນນີ້ເດ້ ພີ່ນ້ອງເອີຍ. ເພິ່ນບໍ່ໄດ້ປ່ອຍເລີຍເດ້ ເພິ່ນລ່າມແບ້ເພິ່ນນີ້. ຍາມດົນໆ ເພິ່ນມາມັດໄວ້ແບບຊີ້ ດົນໆ ແລ້ວເພິ່ນກະກັບມາເບິ່ງ ກັບມາເບິ່ງແລ້ວກະປ່ອຍມັນໄປ. ພີ້ ມາມັດຢູ່ພີ້ແມ່ ມາມັດຢູ່ພີ້. ແມ່ ແມ່. ໂອ້ ມັນກໍຢາກກິນຫຍ້າຢູ່ພີ້ເນາະ. ໂອ້ ໃຫ້ມັນກິນຊົ່ວໂມງໜຶ່ງ ໃຫ້ມັນກິນຊົ່ວໂມງໜຶ່ງລະຍ້າຍບໍ? ຍ້າຍ. ແລ້ວກໍຍ້າຍໄປບ່ອນໃໝ່ເນາະ. ໂອ້ ຄັນໄດ້ແບ້ເຖິກນີ້ກໍຊິມັດລ້ຽງໄວ້ນີ້ອີກເຫາະ? ດອນເຊີງດຽວ. ໃຫ້ມັນເຊີງດຽວ. ໄຂ່ນົງບໍ່ແບ້ເຖິກກໍ ໄດ້ແບ້ເຖິກໜຶ່ງແລ້ວ ພໍຊິໄດ້ເຮັດງານດອງໃຫ້ມັນນຳເນາະ. ແຕ່ງດອງໃຫ້ໂຕແບ້ເລີຍເນາະ. ເພິ່ນຢູ່ຄົນດຽວພີ່ນ້ອງ ເພິ່ນຢູ່ຄົນດຽວ ແລ້ວກະອາໄສແບ້ແມ່ໂຕດຽວນີ້ ຄືເບິດບ້ານນີ້ຂາຍເບິດລະ ຍັງແຕ່ແບ້ແມ່ເພິ່ນໂຕດຽວນີ້. ບໍ່ ແມ່ໂຕດຽວນີ້ບໍ່ອ້າຍ. ແບ້ແມ່ໂຕດຽວນີ້ ແລ້ວກະບໍ່ມີໂຕໃດອັນມາເຊີງເລີຍ ເພິ່ນເວົ້າ. ບໍ່ມີໂຕໃດເຊີງ. ແລ້ວເພິ່ນລະຢາກໄດ້ອັນແບ້ເຖິກ ເອົາມາເປັນຜົວແບ້ແມ່ເພິ່ນ. ກະຊິຮັບລ້ຽງມັນເນາະ. ຄັນມັນໄດ້ລູກເດ? ໄດ້ ໄດ້. ຄັນມັນໄດ້ລູກເດ ບາດນີ້ ເອົາ ມັນຊິບໍ່ຍາກບໍ? ຍາກ. ຕາມັນຍັງຍາກ. ຍາກກໍຕາມມັນ. ກໍຊິລ້ຽງໄວ້ຊີ້ອີກແມ່ນບໍ່? ໂອ້ ເນາະ. ນີ້ລະບໍ່ຜົວມັນ. ເພິ່ນເວົ້າ ເພິ່ນຂໍນຳ FC ວ່າ ຫາຜົວໃຫ້ແບ້ເພິ່ນແດ່. ຊື້ອັນໂຕເຖິກມາ ແລ້ວເພິ່ນຊິເອົາມາເຮັດແຕ່ງດອງ ແຕ່ງດອງໃຫ້ມັນ ມັດແຂນຄັກແນ່ໄດ໋ເນາະ. ນັ້ນ ບັດໄດ້ລູກມາໄດ້ສະ ປັນບໍ່ຕຽງຢູ່ບໍ່? ປັນ. ເດີຍ ປັນໄດ້ບາດນີ້ ໄດ້ລູກແລ້ວ. ບໍ່ນາ ຊິເວົ້າແນວນີ້ນະ ແບ້ໂຕນີ້ນີ້ ໃຫ້ຂ້ອຍຊະ ຂ້ອຍປຸກເຮືອນໃຫ້ໃໝ່ເລີຍ. ບໍ່ ຕາຍເດ້ອ້າຍເອີຍ. ຕາຍແລ້ວ. ບໍ່ໄດ້ແທ້ໆເນາະ. ແພງແຮງເນາະ. ແພງແຮງ. ຄັນເອົາແບ້ເຖິກມາໃຫ້ຕື່ມລະເອົາເນາະ. ໂອ້ ແບ້ນີ້ກໍໂຕໜຶ່ງປະມານ ໂອ້ ຄັນວ່າສ່ຳນີ້ນີ້ເປັນລ້ານພຸ້ນໄດ໋ເນາະ. ລະດັບ 2000 ບາດພຸ້ນແຫຼະພີ່ນ້ອງເອີຍ. ເອົາ ເພິ່ນມາລ້ຽງແບ້ເນາະ ກໍເອົາໃຈຊ່ອຍເພິ່ນ. ຫວັງວ່າຄົງ ມັນບໍ່ແພ້ໄດ໋ພີ່ນ້ອງ ບໍ່ມີແບ້ເຖິກດຽວນີ້ຫາ. ຄັນມີແບ້ເຖິກພຸ້ນແຫຼະ ມັນຈັ່ງແພ້ລູກ ເກີດລູກ. ແບ້ເຖິກເຊື່ອໄດ້. ຄ່ານຳແບ້ເຖິກ ຢາກໄດ້ຜົວໃຫ້ມັນກໍບໍ່ໄດ້. ຜູ້ບ່າວນີ້ເຂົາຂາຍໄປແລ້ວເນາະ. ມານີ້ລະຊິສະໝັກໂຕມັນທວງເຂົາໂອນນີ້ເນາະ. ຄັນເຂົາບໍ່ໄປ ເຮົາຊິປິດເລີຍ. ແມ່ນ ຄັນບໍ່ໄປລະປິດເລີຍເດ້. ຄັນບໍ່ໄປ ເຮົາປິດ. ມອບເມືອລະກະຢ່າ. ປິດການໂພສ ຕິດເນາະ. ເອົາ ຕິດເບິ່ງດູ ເຫຼືອຈັກໂລ? 20 ປາຍ. 21 ກິໂລ. ເຫຼືອ 21 ໂລ. ເຂົາເປັນ ໂອ້ ເຂົາໃຫ້ກັບ ສີຟຣີເນາະ. ແມ່ນແຫຼະ. ໂອ້ ສີເຂົ້າແລ້ວເຂົາໃຫ້ເອົາຫຳເຂົານຳ. ໃສມາ ເຈົ້າຂອງເຂົ້າເອີຍ ມາເອົາໄດ້ ໄປແບກເມືອໄດ້ບາດນີ້ໄດ້ ແຕ່ຕູບໍ່ໄດ້ມາສົ່ງໄດ້ບາດນີ້ໄດ້. ລະແບກໄດ້ ໄດ້ຢູ່ບໍ່? ຂອບໃຈ. ເອົາ ດຽວເອົາເຂົ້າໃຫ້ເພິ່ນເປົາໜຶ່ງພີ່ນ້ອງເອີຍ. ໄດ້ບໍ່? ໄດ້. ເອົາ ຂອບໃຈບໍ່ໄດ້. ມູນຄ່າ 200,000 ກີບ. ໄດ້ຈັກກິໂລ ບໍ່ໄດ້ຕິດເລີຍເນາະ. 21. 21 ໂລ. ໂອ້ ໄດ້ 21. ໂອ້ຍ ມື້ລະໂລ ລາວກິນກະເທົ່າແຮງ. ໝົດມື້ລະໂລ. ໂອ້ ເອົາ ໄປເດີບາດນີ້ເດີ. ເອົາ ໄປ ໄປ ລຽບຮ້ອຍ ໄດ້ເຂົ້າລຽບຮ້ອຍພີ່ນ້ອງເອີຍ. ໄປ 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 ດຽວເມືອເຮືອນເພິ່ນໄດ໋ພີ່ນ້ອງ ບາດນີ້ເມືອເຮືອນເພິ່ນໜ້ອຍໜຶ່ງກ່ອນ. ເມືອເຮືອນເພິ່ນບາດນີ້ພີ່ນ້ອງ ຕາມເພິ່ນເມືອກ່ອນໜ້ອຍໜຶ່ງ. ເສັດ ບາດນີ້ຄັນໄດຂຶ້ນແນວໃດບາດນີ້? ໃນເຮືອນເພິ່ນພີ່ນ້ອງ ຢູ່ຄົນດຽວ ບໍ່ຕຽງຊ່ອຍເຂົ້າເພິ່ນ. ຄັນຊື້ເຂົ້າສານເລີຍນີ້ ລະດັບ 300,000 ພຸ້ນໄດ໋ນີ້. 300,000 ປາຍພຸ້ນໄດ໋ ແຕ່ວ່າເຮົາຊື້ເປັນເຂົ້າເປືອກ ແລ້ວໄປສີເອົາລະ 200,000 ປາຍ. ໄປ ຂຶ້ນໄປ ໄປເບິ່ງເຮືອນເພິ່ນກ່ອນໜ້ອຍໜຶ່ງ. ມາມື້ຄືນນີ້ຄ່ຳລະພີ່ນ້ອງ ເຮືອນເພິ່ນກໍຊິລົ້ມແລ້ວນີ້. ຫ້ວຍ ຫ້ວຍ ສັງກະສີ ຫ້ວຍ ເຮີ້ຍ ໂອ້ໂຫ ໂອ້ໂຫ ໂອ້ ກະໂລ່ງ ກະໂລ່ງຢູ່ພີ້ເນາະ ກະໂລ່ງເນາະ. ເອົາ ເອົາໄວ້ ແຕ່ກ່ອນອັນນີ້ເປັນບ່ອນແມ່ເພິ່ນແມ່ນບໍ່? ແມ່ນ ບ່ອນແມ່ເພິ່ນນອນ. ໃສເຂົ້າຫະ? ຍັງມີຢູ່ບໍ່ເຂົ້າຕະກີ້ຫະ? ໃສເບິ່ງກ່ອນ. ສໍລະຕັງເກ ປລາເກລະພື້ນກໍ ໃສ? ໄວ້ຢູ່ລຸ່ມມັນນະ ຢ່າໄວ້ໃນກະຖັງ. ເອົາໄວ້ຊັ້ນໃນກະຖັງ. ເຂົ້າ ຢູ່ຫັ້ນມັນກໍ ໜູກໍບໍ່ກິນດອກ. ບໍ່ມີຮອດໜູແລ້ວດຽວນີ້ ບໍ່ມີຮອດໜູ ມີຮອດໜູນະ. ໂອ້ຍ ໜູມັນກໍບໍ່ຢູ່ດອກ ມັນບໍ່ມີແນວກິນ. ໂອ້ ບໍ່ ເນາະ. ໜູມັນກໍບໍ່ຢູ່ແລ້ວ ອ້າຍເອີຍ. ໜູ ມັນບໍ່ມີແນວກິນເລີຍ. ອັນນີ້ບໍ່ເຂົ້າເຈົ້າຫາ ເຫຼືອເທົ່ານີ້ບໍ່? ໃສມີແຕ່ເປົາ ມັນມີແຕ່ເປົາ. ເພິ່ນຮັກສາດີເນາະ ແຕ່ລະຢ່າງເນາະ ເບິ່ງແມ ຄັນເປັນຂອງລາວຫັ້ນເນາະ ເບິ່ງແມ. ອໍ ເກັບໄວ້ໝົດເນາະ. ໂອ້ ມັນຮັກສາດີໄດ໋. ມັນໄດ້ຮັກສາກະປຸກກະປ໋ອງ. ເນາະ ເບິ່ງພີ່ນ້ອງ ເຕັມຄຳ. ໂອ້ຍ ໂອ້ຍ ໂຢ້ຍ ຢ່າໄດ້ເອີຍ ອອກກໍໄດ້ ຄານลั่ນລະໄດ້ນີ້ໄດ໋. ເງິນທີ່ ໂອ້ ຄານເຮືອນນີ້ลั่ນລູບລົງນີ້ລະ ຈັກຍຸກອີກແລ້ວເຮົານີ້. ຄານນະ ເຮືອນນີ້ນະ ເຂົ້າເປົາດຽວນີ້ກໍຄານຈົນຫັກເສີ ຕາຍ. ໃສ່ບ່ອນນອນນະ ພາເບິ່ງອີກດູ. ໂພດວ່າປົກ ພໍລະວ່າ. ບໍ່ແລ້ວກໍໄປກີ້. ເບິ່ງຜູ້ໄປເຂົ້າເບິ່ງດູ. ໂອ້ຍ ໂອ້ ໂອ້ ບ່ອນນີ້ໄດ້ຫັກນີ້ໄດ໋ ບ່ອນຫວ່າງຕີນຂ້ອຍນີ້ເດີ ບ່ອນຢືນນີ້ໄດ໋. ໂອ້ ຕາຍຫ່າ ຕົກນີ້ເນາະ. ເບິ່ງ ເຂົ້າເບິ່ງເຮືອນເພິ່ນ. ໂອ້ ປ້າ ຄັນເອົາເມຍນີ້ ໃຫ້ເມຍນອນເສີຍນີ້ ບໍ່ ບໍ່ຮູ້ຈັກ. ບັດໄດ້ເມຍນີ້ເຮັດແນວໃດນີ້ ໃຫ້ເມຍນອນເສີຍນີ້ ເບິ່ງດູບ່ອນນອນເພິ່ນ. ໂອ້ ເອົາ ບັດນີ້ເຂົ້າກໍມີກິນແລ້ວ ບາດນີ້ຂອງກິນລະຫາເອງເດີ. ຂອງກິນລະຫາເອງ ມີແຕ່ຫາຄູ່ໃຫ້ແບ້ເນາະ ບາດນີ້ເນາະ. ຫາຜົວໃຫ້ແບ້. ຕົວເອງລະເອົາບໍ່ເມຍ? ບໍ່ ບໍ່. ຈັກໜ້ອຍເຂົາຊິມາຍາດກິນນຳແບ້ເນາະ. ເອົາ ພີ່ນ້ອງ ຖ່າຍທອດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຕອນນີ້ບ່າວຕຽງຄຳກໍຊ່ອຍເພິ່ນເທົ່າທີ່ບ່າວຕຽງຄຳຊ່ອຍໄດ້. ເວົ້າແນວໃດກໍ ບໍ່ໄດ້ຊື້ ບໍ່ຊື້ ບໍ່ໄດ້ຊື້ ເຂົາເອົາໃຫ້. ຊົງເສື້ອລະແບບວ່າເຂົາເອົາໃຫ້ ແຕ່ວ່າເພິ່ນບໍ່ໄດ້ຊື້ ເພິ່ນບໍ່ໄດ້ຊື້. ບໍ່ມີເງິນ ເອົາໃຫ້. ຄະແນນມີເຂົ້າກິນກ່ອນເນາະ. ແລ້ວກໍມີຜົວໃຫ້ແບ້ເນາະ. ເທົ່ານັ້ນເນາະ ທີ່ຢາກໄດ້ເນາະ ຊຸມື້ນີ້ເນາະ. ໄດ້ແບ້ເຖິກຈໍ ໄດ້ແບ້ເຖິກ. ເພິ່ນເວົ້າວ່າແບ້ເພິ່ນນີ້ ບ່າວຕຽງຂໍຊື້ແສນ ລ້ານໜຶ່ງກໍບໍ່ຂາຍ ປຸກເຮືອນໃຫ້ໃໝ່ ແລກກັບແບ້ໂຕນັ້ນກໍບໍ່ເອົາ. ບໍ່ເອົາ. ແພງແບ້ອີ່ຫຼີ ລ້ຽງອີ່ຫຼີໄດ໋ ຄູ່ມື້ນີ້ເດ້. ເອົາຂາຍແລ້ວກໍເອົາມາຊື້ເຂົ້າກິນລະບໍ່? ບໍ່ ບໍ່ກິນເຂົ້າກໍໄດ້ເນາະ ຄະແນນວ່າເອົາແບ້ໄວ້ເນາະ. ເອົາ ບ່າວຕຽງກໍຊ່ອຍເພິ່ນໄດ້ສ່ຳນີ້ພີ່ນ້ອງເອີຍ. ເດີ ບາດນີ້ບ່າວຕຽງອອກກ່ອນ ໄປກ່ອນ. ຂອບໃຈ ຂອບໃຈ ໄປກ່ອນ ໄປກ່ອນ. ຂອບໃຈເດີ ອ້າຍເດີ. ເອົາ ໄປ ຈັກໜ້ອຍເຮືອນເພິ່ນຊິຫັກລົງນີ້ແຫຼະ ເປັນໂທດເພິ່ນອີກແຫຼະ. ບໍ່ຫັກ ບໍ່ຫັກ ຫັກ ບໍ່ຫັກໄດ້ ມັນລັ່ນແລ້ວເມື່ອກີ້ນີ້ ຕົບໂລດ. ເອົາ ພີ່ນ້ອງເອີຍ ເອົ້າ ດຽວບ່າວຕຽງກໍຊິໄດ້ລ່ຳລາໄປພຽງສ່ຳນີ້ກ່ອນເລີຍເນາະ ສຳລັບເຊົ້ານີ້ ເພາະວ່າພວກເຮົາມີແຜນທີ່ຈະໄປກິນ ໄປງົມເທົາ ງົມກີ້ ງົມຫອຍເນາະ. ແມ່ນລະ. ໄປງົມເທົາ ງົມກີ້ ງົມຫອຍ ກໍຊິຊວນສາວໆບ້ານສວຍນີ້ແຫຼະພີ່ນ້ອງ ໄປຫຼິ້ນ ໄປເບິ່ງບ່ອນຫາຢູ່ຫາກິນ ວ່າຊັ້ນຊະ ຂອງຊາວບ້ານສວຍ ວ່າຢູ່ຈຸດໃດແຈໃດເນາະ ຢູ່ນ້ຳສວຍມີຫຍັງແດ່ໃຫ້ພວກເຮົາໄດ້ກິນ. ດຽວຕິດຕາມໃນ EP ໜ້າ. ສຳລັບ EP ນີ້ຂໍກ່າວວ່າສະບາຍດີ.